ແຂວງບໍ່ແກ້ວ ຈັດພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ພະນັກງານ, ສະມາຊິກພັກຜູ້ທີ່ມີຜົນງານ, ມີຄຸນງາມຄວາມດີ, ອຸທິດຕົນໃນພາລະກິດປະຕິວັດ ແລະ ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນຕະຫຼອດໄລຍະຜ່ານມາ. ແຂວງບໍ່ແກ້ວ ຈັດພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ພະນັກງານສະມາຊິກພັກຜູ້ທີ່ມີຜົນງານ, ມີຄຸນງາມຄວາມດີ, ອຸທິດຕົນໃນພາລະກິດປະຕິວັດ, ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕະຫຼອດໄລຍະເວລາຜ່ານມາ, ພິທີໃນຄັ້ງນີ້ປະກອບມີ 504 ສະຫາຍ ທີ່ໄດ້ຮັບຫຼຽນການລະນຶກ 70 ປີ, ໂດຍໃຫ້ກຽດປະດັບຫຼຽນຂອງທ່ານ ທອງຈັນ ມະນີໄຊ ເລຂາພັກແຂວງ, ເຈົ້າແຂວງບໍ່ແກ້ວ. ຈາກນັ້ນໄດ້ສືບຕໍ່ປະດັບຫຼຽນໃຫ້ພະນັກງານອາວຸໂສບຳນານ ແລະ ພະນັກງານປະຈຳການຕາມລຳດັບ. ທັງນີ້ກໍເພື່ອເປັນການຈົດຈຳຜົນງານຄຸນງາມຄວາມດີຂອງບັນດາສະຫາຍທີ່ໄດ້ອຸທິດເລືອດເນື້ອເຫື່ອແຮງ, ສະຕິປັນຍາເຂົ້າໃນພາລະກິດຕໍ່ສູ້ປົດປ່ອຍປະເທດຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄືແຂວງບໍ່ແກ້ວ, ທັງເປັນການຍ້ອງຍໍສັນລະເສີນ, ການສະແດງເຖິງຄວາມກະຕັນຍູຕໍ່ການນຳພາ ແລະ ປະຊາຊົນລາວບັນດາເຜົ່າ ທີ່ມີຜົນງານຄຸນງາມຄວາມດີ ໄດ້ສ້າງໄວ້ຕະຫຼອດໄລຍະ 70 ປີຜ່ານມາ.